ດພາບມາພີ້ເດີພີ່ນ້ອງເດີ ຢູ່ວັດບ້ານຈຸລາພີ່ນ້ອງເອີຍ ວັດຂອງທີ່ວ່າລຸ່ມບ້ານບ່າວຊາຍພີ່ນ້ອງເອີຍ ວັດສີເຮືອງແສງ ບ້ານຈຸລາພີ່ນ້ອງເອີຍ. ເພາະວ່າມື້ນີ້ກະເປັນມື້ສັນວັນດີພີ່ນ້ອງເອີຍ ມື້ປີໃໝ່ ທີ່ວ່າມາລ້າງທາດໃຫ້ຜູ້ທີ່ວ່າລ່ວງລັບໄປແລ້ວ ມາລ້າງແບບທີ່ວ່າປີໃໝ່ພີ່ນ້ອງເອີຍ. ທາງຮີດຄອງປະເພນີຂອງປະເທດລາວຈະມີລ້າງທາດກ່ອນຈະຫຼິ້ນສົງການ. ຖ້າມື້ອື່ນກໍຈະເປັນມື້ເອົາລົງພະພີ່ນ້ອງເອີຍ ຫາຍໜ້າຫາຍຕາໄປໜຶ່ງວັນເຕັມໆ ພີ່ນ້ອງເອີຍ. ບ່າວຊາຍກໍ ເອົ້າ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເດີ. ກະຂໍໂທດຂໍອະໄພຫຼາຍໆ ທີ່ວ່າໃຫ້ FC ເປັນຫ່ວງ ທີ່ວ່າບໍ່ໄດ້ອັດຄລິບມາຫຼາຍໆມື້ຫຼາຍໆວັນພີ່ນ້ອງເອີຍ. ໄປ ດຽວໄປຊົມບັນຍາກາດ ຫຼືວ່າໄປເບິ່ງພິທີຂອງຊາດລາວເຮົາພີ່ນ້ອງເອີຍ. ຈະມີເອື້ອຍໜູນາແດ່ ເອື້ອຍສາວນິດພີ່ນ້ອງເອີຍ ເພາະວ່າບ່ອນນີ້ຈະເປັນທາດຂອງທີ່ວ່າແມ່ເຖົ້າພີ່ນ້ອງເອີຍ ທາດແມ່ເຖົ້າ ແມ່ເຖົ້າປູ້ນ ແມ່ເຖົ້າກົກ ແມ່ເຖົ້າອັນນັ້ນພຸ້ນແຫຼະພີ່ນ້ອງເອີຍ. ເພາະວ່າຈະເປັນອັນນັ້ນພີ່ນ້ອງເອີຍ. ໄປ ສະບາຍດີເດີ. ຢູ່ໃສເຂົ້າໝູ່? ຢູ່ໃສ? ທາດແມ່ເຖົ້າພີ່ນ້ອງເອີຍ ບໍ່ມີຫຼາຍ. ທາດຍ່າ ເພິ່ນຂໍ ເພສັດຊານິ ທານານິ ພຸດທະ ທຳມະ ສັງຄະ ປູຊາ ສັງຄະປູຊາ ນິຍາເທມະ ຂໍບຸນຄຸນ ພວກຂ້ານ້ອຍ ພ້ອມຄອບຄົວ ພໍ່ອອກ ພໍ່ອອກຫຼັງທອງ ໃຊ້ທູບຈູດແດ່ ຊື່ເຈົ້າຕິ ພ້ອມຄອບຄົວກັບຊື່ພໍ່ໃຫຍ່ ພໍ່ໃຫຍ່ ພໍ່ເປັນບຸນເນາະ ລ້າງມື້ວານແລ້ວເນາະ ລ້າງເນາະ. ມີລ້າງນ້ຳອັນນັ້ນ ນ້ຳຫອມ ຕົ້ນເງິນສອງຕົ້ນ ນ້ຳມັນຈັນມື້ນີ້ ດວງວິນຍານ ແມ່ໃຫຍ່ ພໍ່ໃຫຍ່ຫຍັງ ພໍ່ໃຫຍ່ລັນທອງ ລ້າງດ້ວຍນ້ຳ ຜູ້ທີ່ມໍລະນະພາບໄປ ຂໍຈົ່ງໄດ້ມາຮັບເຊິ່ງສ່ວນບຸນນີ້ ທີ່ພວກຂ້ານ້ອຍໄດ້ອຸທິດໃຫ້ໃນວັນນີ້. ຫາກວ່າດວງວິນຍານຂອງພໍ່ໃຫຍ່ ຂອງພໍ່ໃຫຍ່ລັນທອງ ຍັງຕົກທຸກ ຂໍໃຫ້ພົ້ນຈາກທຸກ ຂໍໃຫ້ໄດ້ສະເຫວີຍສຸກ. ຫາກວ່າດວງວິນຍານຂອງພໍ່ໃຫຍ່ລັນທອງແລ້ວ ຂໍໃຫ້ ຕອນນີ້ນີ້ແຫຼະ ໂອ້ ພົມທອງເນາະເຈົ້ານີ້ ໂອ້ ລະບົບຫົວ ຍ້ອມຕອນໃດນີ້? ເພິ່ນລະ ສະບາຍດີເດີ. ໄປ ໄປຫົດນ້ຳຕໍ່ບັດນີ້. ສຸກກາຍສຸກໃຈ. ນີ້ບ່າວຕີພີ່ນ້ອງເອີຍ. ຊິກິນເອງບໍ່? ຊິກິນເອງ ຢ່າເດ້. ຢູ່ດີມີແຮງເດີປີໃໝ່. ເປັນທາດຂອງໃຜຕິ? ແມ່ເຖົ້າໃຫຍ່ເນາະ ແມ່ເຖົ້າເປມ ແມ່ເຖົ້າເປມພີ່ນ້ອງເອີຍ ໃຫຍ່ສຸດເລີຍທາດນີ້. ສີດນ້ຳມັນຈັນອີກ. ຢູ່ດີມີແຮງເດີ ປີໃໝ່ຊຸ່ມເຢັນ ສຸກຄູ່ສຸກຄົນ. ຍັງ ຍັງຫັ້ນແຫຼະ. ເປັນທາດຂອງນ້ອງຂອງພໍ່ຂອງບ່າວຊາຍ ພີ່ນ້ອງເອີຍ. ທາດຂອງແມ່ເອື້ອຍສະໜິດ ແລ້ວກະເອື້ອຍໜູນາ. ສະບາຍດີເດີ ຄືວ່າຢູ່ແຈ ມາດີຢູ່ແຈ. ມີໂມ້ຢູ່ບໍ່ນີ້? ອັນນັ້ນແຫຼະ ຫຼືບໍ່ຊະ? ແລ້ວ ແລ້ວ ເອົາຂຶ້ນເລີຍ. ແມ່ນ ໄດ້ຂຶ້ນເບິດ ມີແຕ່ເຫຍົາຂັນ ເຫຍົາຂັນ ເຫຍົາຂັນ ແລ້ວກໍຈິດນ້ຳຫອມ ນ້ຳມົນ. ບໍ່ໄດ້ໃສ່ເນາະ ຊັ້ນເນາະ. ກຳລັງມາຮອດບໍ່? ອຸ້ຍ ມົດແດງໄຂ່ອີກແລ້ວ ລົມຢູ່ນີ້. ພຸ້ນນະ ເຕັມເນາະ ເສື້ອມົດ. ໄປນັ່ງນ້ຳຫວານນີ້. ມີແຕ່ຈຸດທູບ. ແມ່ນ ຈຸດທູບຂໍຂະມາ. ພຸ້ນ ຢູ່ພຸ້ນເດ້ ທູບກັບໄຟຢູ່. ເອື້ອຍດວງເພິ່ນຂໍດົນຂະໜາດເນາະ. ພຸ້ນ ເພິ່ນຢູ່ກ່ອນລະ. ເລີກອອກໝົດແລ້ວຕົວນີ້. ໃສ່ ຂ້ອຍຊິລອງຈຸດທູບກ່ອນເນາະ. ເປີດພາບກະມື້ບຸນເລີຍພີ່ນ້ອງເອີຍ ມື້ບຸນມື້ສິນເລີຍ. ອ້າວ ເຮັດກັບໃຜຄືບໍ່ໄດ້ນະ? ເຮັດກັບໃຜນີ້ຄືບໍ່ໄດ້ຫວາ? ບໍ່ໃຫ້ຈູດປະຈັກ. ພໍໃສ່ເຫຼັກກັບໄຟພໍ ບໍ່ລຸກຊ່ຳຕົວນີ້. ບໍ່ລຸກບໍ່? ເອົາພາດເບິ່ງຊິໄດ້ ໄດ້ບໍ່? ລົມແຮງ ຊິດກ່ອນ. ໄຟບໍ່ລຸກ. ລົມເດ້. ມີໄຟບໍ່? ປ່ຽນກັບໄຟໃໝ່. ເບິ່ງໃສ່ທຽນ. ດີນະລູກ. ໂອ້ຍ ເອົາເບິ່ງ ເຈົ້າລອງເບິ່ງ. ຂອງຂ້ອຍຂອງແທ້. ໂອ້ ແຮງອີ່ຫຼີນະ. ໄຟຂອງແທ້. ປະມັນຕິ ມັນຊິກິນ. ນະ ຕໍ່ໃສ່ກັນເລີຍຕິ ມັນລຸກ. ໂອ້ຍ ສົງໄສເພິ່ນບໍ່ໄດ້ໃສ່ ຊິໄປຈັກໃສ່. ຍັງຢູ່ ບໍ່ວ່າມາຊ້າກໍບໍ່ໄດ້ບໍ່ ໜ້ອຍດຽວຊື່ໆ. ເຈົ້າຂອງ ມາຊ້າໜ້ອຍດຽວຊື່ໆ ມາຊ້າແຕ່ກໍມາ. ຢູ່ດີມີແຮງເດີປີໃໝ່. ໂອ້ ດີມີແຮງ ຊຸ່ມເຢັນ ຊຸ່ມເຢັນ ເງິນທອງໄຫຼມາ. ເດ້ ນ້ຳຫອມຈິບບໍ່ ບໍ່ໃສ່. ສູດໃໝ່ ໄຕ່ສູດໃໝ່ສອງດອກ. ສະບາຍດີເດີເອື້ອຍນິດ. ສະບາຍດີ. ໂອ້ ແຕ່ງໂຕ. ສະບາຍດີເດີ ຊ່ອງບ່າວສາຍ. ສະບາຍດີ. ຄືບໍ່ເຫັນສູອອກງານເນາະ. ແມ່ນ. ນ້ອງຫຍັງວະ? ນ້ອງລາຍຊື່ ເອື້ອຍເຢີມ. ຢູ່ດີມີແຮງປີໃໝ່ ຊຸ່ມເຢັນ. ໄປ ດຽວໄປເບິ່ງທາງທາດຂອງອັນນັ້ນອີກ ພີ່ນ້ອງເອີຍ ຂອງອ້າຍບ່າວຊາຍ ແລ້ວກະທາດປ້າ ທາດລຸງ ພີ່ນ້ອງເອີຍ ຫຼາຍໆທາດ. ນີ້ກະຢູ່ນີ້ສອງທາດ ທາດຂອງນ້ອງຂອງພໍ່ບ່າວຊາຍ ທາງພໍ່ ທາງແມ່ຂອງເອື້ອຍສາວນິດ ເອື້ອຍສາວໜູນາ ພີ່ນ້ອງເອີຍ. ນີ້ກໍຈະເປັນພິທີທີ່ວ່າເຂົາເຈົ້າເພິ່ນຈັດບ່ອນຊິວ່າເອົາລົງພະ ພີ່ນ້ອງເອີຍ ເພິ່ນຊິເອົາລົງພະ ຫຼືວ່າບ່ອນທີ່ວ່າພະລົງ ເພິ່ນກໍຊິຫົດ. ແຕ່ວ່າທາງປະເທດລາວເພິ່ນຊິຈັດຫຼາຍ ພີ່ນ້ອງ ຫຼາຍມື້ ສາມມື້ພຸ້ນໃດ໋ ພີ່ນ້ອງເອີຍ. ວັນນີ້ກໍຈະເປັນແບບວ່າຍອດລົງພຸ້ນ ແລ້ວກໍຕົກລົງມາເນາະ ແມ່ນບໍ່? ແນວໃດ? ເຂົາເຮັດຫຍັງນີ້? ພະຍານາກນີ້. ຫຶ? ບໍ່ຮູ້. ບ່ອນນີ້ຈະເປັນບ່ອນອາບນ້ຳ ແມ່ນບໍ່? ບ່ອນອາບນ້ຳມົນ. ໂອ້ ທະຫານ ພີ່ນ້ອງເອີຍ ນີ້ຄືທະຫານ ທະຫານນ້ອຍ ຮ້ອຍຄະດີ. ນີ້ ພີ່ນ້ອງເອີຍ ນີ້ຈະເປັນທາດປ້າ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີປີໃໝ່ ພີ່ນ້ອງເອີຍ. ມາໂມ້ນຳປ້າ ພີ່ນ້ອງເອີຍ ມື້ນີ້ບໍ່ມີ ບໍ່ຫຼວງບໍ່ຫຼາຍ 5,000 ບາດ 5,000 ບາດ. ນຳກັນເດີ ເຮັດບຸນນຳກັນ ເຮັດບຸນນຳ ນຳປ້າ ແມ່ນເອີຍ ເອີ້ນປ້າ. ໂດຍ ໃຫ້ສົມດັ່ງປາດຖະໜາ ພີ່ນ້ອງເອີຍ. ໄປ ດຽວໄປຫາທາງທາດຂອງອ້າຍບ່າວຊາຍແທ້ໆ ພີ່ນ້ອງເອີຍ ບັດນີ້. ແຕ່ວ່າຍັງບໍ່ທັນໄດ້ຈຸດທູບຊັ້ນໃດນີ້ ຈຸດເລີຍບໍ່? ຈຸດທູບກ່ອນ ພີ່ນ້ອງເອີຍ ຈຸດທູບເພື່ອໃຫ້ຮັບຮູ້ ແຕ່ວ່າເປັນຕາມຜູ້ເຊື່ອເດີ ພີ່ນ້ອງເດີ. ຈູດກະຍາກລົມ ພີ່ນ້ອງ ມີລົມມີຝົນ ບໍ່ທັນລ້າງໄດ໋ ມື້ວານນີ້ກໍມາບໍ່ທັນລ້າງ ຍັງບໍ່? ໂອ້ ຕົວນີ້ນ້ຳອັນນັ້ນເນາະ ນ້ຳຫອມ ນ້ຳຫອມ. ໂອ້ ແບບວ່າຕ້ອງໃຫ້ອາຈານລ້າງກ່ອນ ຈຸດທູບໄດ້ເນາະ. ຢູ່ດີມີແຮງເດີ ປີໃໝ່ ປີເມືອນ ພີ່ນ້ອງເອີຍ ຈຸດທູບ ໄປ. ນີ້ທາດຂອງອ້າຍເນາະ ຈະມີເອື້ອຍພໍ່ແມ່ ທາງອ້າຍອານຸງບໍ່ໄດ້ມາ ນ້ອງຄາວຽກ. ສະບາຍດີ ບໍ່ສະບາຍບໍ່? ບ່າວມິກເດ ໄປໃສບ່າວມິກ? ຍັງຄາ ຮະ? ເພິ່ນຍັງຕຽມ ເພິ່ນບໍ່ທັນມາ ຍັງຕຽມ. ແມ່ນ ເພິ່ນກະຕຽມ ມາຕຳລັງ ອ້າຍພີ່ນ້ອງ ເອົາບຸນນຳກັນເດີ. ບໍ່ມີເງິນຄືກັນ ນ້ອງຊາຍເຈົ້າ ນ້ອງຊາຍຫຼ້າ ຊາຍຫຼ້າ. ເພິ່ນເຮັດຄລິບກໍໃຫ້ເພິ່ນໂດ່ງເພິ່ນດັງໃຫ້ໄດ້ເດີ ເຈົ້າ ເບິ່ງແຍງນ້ອງນົງເດ້ ມາໂມ້ໃຫ້ເຈົ້າ ຮອດໃຫ້ເຖິງຈະໄດ້ ເບິ່ງແຍງນ້ອງນົງ. ເຮັດຫຍັງກະລາບໃຫ້ລຶກແຫຼະ ຕະຫຼອດປອດໄພ ໄປໃສມາໃສກະແນ່ ມີວັນທີເສຍອີກໄດ໋ພີ່ນ້ອງເອີຍ ແຕ່ບໍ່ທັນຖ່າຍຄລິບດອກຕອນທີ່ ວັນທີເພິ່ນເສຍເລີຍບັດນີ້ ວັນທີເທົ່າໃດ? 13 ບໍ່ ບໍ່ແມ່ນ ມີແຕ່ປີ ເພິ່ນເສຍກະປີໃໝ່ເລີຍ ປີໃໝ່ ທີຫຍັງ? ນີ້ ທີ 10 11 ບໍ່ ຫຼືວ່າວັນທີ 1 ເນາະ ທີ 1 ຄືວ່າສົ່ງສະການເພິ່ນແລ້ວກໍຫຼິ້ນປີໃໝ່ນະພີ່ນ້ອງ ອັນອ້າຍເພິ່ນເສຍ ແຕ່ວ່າຕອນພຸ້ນບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍ ກຳລັງມາຖ່າຍເດືອນ ຮະ? 2023 ເດືອນນີ້ແຫຼະ ຕອນປີໃໝ່ນີ້ແຫຼະເພິ່ນເສຍ. ເດືອນ 11 ເດືອນ 11 ບໍ່ແມ່ນ ແລ້ວກ່ຽວເຂົ້າ 11 12 ເນາະ. ເອີ ເດືອນ 2 ເດືອນ 11 ເດືອນ 12 ນີ້ແຫຼະ. ເອີ ເດືອນ 2 ເດືອນ 1 ເດືອນ 2 ກະສຽນຫຼາຍເລີຍເນາະ ລຽນກັນເລີຍ. ໃສ່ຈູດບໍ່ທູບ ຈູດໄດ້ແລ້ວບໍ່ທູບ ຈູດສອງດອກ. ໜຶ່ງ ສອງດອກ 5,000 ຈູດໜຶ່ງກໍ ເອົ້າ ຈູດໜຶ່ງກໍໜຶ່ງ ລອງເບິ່ງ. ດອກໜຶ່ງ ໃນກະໄຟກໍຕ່ອຍຍາກເດ້. ຮະ ດອກໜຶ່ງໃຫ້ຄົນອັນ ເພິ່ນຊິມາບໍ່ນີ້ເນາະ? ອັນດຽວນັ້ນ ຄືຄັນລາວວ່າພີ່ນ້ອງມາສົ່ງ ຈຸດທູບພີ່ນ້ອງເອີຍ ໄດ້ບໍ່? ຄືວ່າມອດ ມອດແນວນັ້ນແລ້ວມັນກະລຸກເລີຍ. ອໍ ເອົາ ມາ ມາເດີ ຢູ່ດີມີແຮງເດີ ປີໃໝ່ຊຸ່ມເຢັນ. ນ້ອງເບິ່ງນົງເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ເຈັບຄວາມໄຂ້ຕົກໄປນຳປີເກົ່າ. ນ້ຳມັນຈັນທາອັນນັ້ນກ່ອນເນາະ ທາລ້າງກ່ອນຈຶ່ງສິດເນາະ. ເອີ ແລ້ວຄືວ່າສົ່ງ ມີຊຸດພີ່ນ້ອງເອີຍ ຊຸດເສື້ອ ອາຫານການກິນຄົບ ຂອງໃຊ້ ມັນຈະເປັນຕາມຜູ້ເຊື່ອເນາະ ແຕ່ວ່າສາສະໜາພຸດມັນຄືແນວນີ້ໝົດແຫຼະພີ່ນ້ອງເອີຍ. ທັງພໍ່ທັງແມ່ພີ່ນ້ອງເອີຍ ແລ້ວກໍໃຜຄ່ອຍສົ່ງແລ້ວບໍ່ ເພາະຕອນຢູ່ພຸ້ນ ໂອ້ ເພິ່ນຕ່ອຍຂ້ອຍ ແຕ່ວ່າສະດວກໄປ ເຂົາເຈົ້ານີ້ກໍຄ່ອຍດູ ໂຕນັ້ນບໍ່ແມ່ນ ໂຕນັ້ນຂອງນັ້ນ ຂ້ອຍກໍຄືມີແລ້ວກໍໃຜ ຫາ ແມ່ນອີ່ຫຼີ ມີ ຈັກມາແຕ່ໃສ ນີ້ກໍໃຜ ແກະບໍ່? ບໍ່ຢາກແກະກ່ອນ ແກະອອກແລ້ວຕອນນັ້ນ ແກະແລ້ວກໍສອດພາຍ ຮະ? ມີແຕ່ເພິ່ນແກະເອງນະ ເພິ່ນແກະເອງ ເພິ່ນຊື້ນ້ຳຫອມໃສ່ ເຮົາໄຂແລ້ວ ມັນໄຂຍາກໄດ໋ຈັ່ງນະ ໄຂປະກໍໄດ້ ລອງໄຂປະ ມັນຈຶ່ງງ່າຍ ລາວມາກໍມີແຕ່ລາວໃສ່ແລ້ວກໍສີດນ້ຳຫອມເລີຍ ໄຂໄດ້ບໍ່? ໂອ້ຍ ເກືອບເລີຍເດ້ ເອົາໄວ້ລຸ່ມກໍໄດ້ ເອົາໄປລຸ່ມກ່ອນ ເອົາໄວ້ສອດເຂົ້າຂ້າງກໍໄດ້ຄືກັນເພື່ອນ ຂ້າງໆນັ້ນ ສອດບ່ອນນັ້ນ ເອີ ເອີ ນັ້ນນະ ມັນຈຶ່ງປະພາຍໄດ້ເລີຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ຍາວແລ້ວພີ່ນ້ອງເອີຍ ກໍຊິທຳພິທີແລ້ວກໍເສັດສົມບູນພີ່ນ້ອງເອີຍ ຫຼາຍໆພີ່ນ້ອງເພິ່ນມາເຕັມໝົດພີ່ນ້ອງ ພີ່ນ້ອງເພິ່ນຈະມາມື້ນີ້ ມື້ທີ່ວ່າສູດຫຍັງນະ ເອີ້ນວ່າສູດສັກ ຫຼືວ່າສູດທີ່ວ່າສູດທາດນະພີ່ນ້ອງ ກ່ອນປີໃໝ່. ຈາກນັ້ນມື້ອື່ນພະເອົາລົງພະພີ່ນ້ອງເອີຍ ມື້ອື່ນຈະເປັນມື້ເອົາລົງພະ ຈະໄດ້ມາຫົດພະ ຫົດນ້ຳພະພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ພາທາງນ້ອງບຸດສະບາເພິ່ນມາພີ່ນ້ອງເອີຍ ນ້ອງເພິ່ນຄາວຽກ ຫຼືວ່າຄາເຮັດງານຢູ່ທາງບ້ານຄືກັນພີ່ນ້ອງເອີຍ ເພາະວ່າຍັງມີທາງທາດຂອງພໍ່ນ້ອງບຸດສະບາແຫຼະພີ່ນ້ອງເອີຍ ເພິ່ນກໍໄດ້ລ່ວງລັບໄປແລ້ວ ເພິ່ນວ່າຊິໄປອັນນັ້ນທາດຄືກັນພີ່ນ້ອງເອີຍ ບ່າວສາຍກໍເລີຍມາທາດອ້າຍກ່ອນມື້ນີ້ພີ່ນ້ອງເອີຍ. ທາງນ້ອງເພິ່ນກໍໄດ້ໄປທາງພຸ້ນອີກພີ່ນ້ອງເອີຍ. ກໍອາດຊິຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ ຈາກທີ່ວ່າບໍ່ໄດ້ອັດຄລິບມາຫຼາຍໆມື້ຫຼາຍໆວັນ ກໍຄືທີ່ວ່າແຫຼະພີ່ນ້ອງເອີຍ ກໍບໍ່ສະບາຍແດ່ໜ້ອຍໜຶ່ງ ແລ້ວກໍ ໂອເຄພີ່ນ້ອງ ຄລິບນີ້ກໍຊິຈົບໄປພຽງເທົ່ານີ້ກ່ອນເດີພີ່ນ້ອງເນາະ ມີແຕ່ວ່າພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າ ບ່າວສາຍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປພ້ອມໆກັນເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພໍ່ແມ່ FC. ປີໃໝ່ປີນີ້ກໍຂໍໃຫ້ຢູ່ດີມີແຮງ ໝົດສູ່ຜູ້ສູ່ຄົນເດີ ທັງພໍ່ທັງແມ່ ແລ້ວກໍ FC ເບິດທຸກຄົນ ອ້າຍເອື້ອຍນ້ອງ ຢູ່ດີມີແຮງເດີ ປີໃໝ່ປີນີ້. ພົບພໍ້ກັນໃໝ່ອີກ ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ ບາຍບາຍ.